ສະບາຍດີລູກຄ້າ, ມີເຄື່ອງເຂົ້າໃໝ່ຈະມາຣີວິວຂາຍເດີ້. ຕົວນີ້ມັນຈະເປັນໂຕ 42 ເດີ້, ຕົວນີ້ໂຕ 42 ອອກໃໝ່ລ່າສຸດປີ 2026 ເລີຍ. ລູກຄ້າທີ່ກຳລັງຕາມຫາລຸ້ນນີ້ນະ. ໂຕ 42 ອອກໃໝ່ລ່າສຸດປີ 2026. ໂຕນີ້ຈະບໍ່ໄດ້ຄືກັບໂຕແຟດເຕີກັບໂຕທັອບເອ, ໂຕນີ້ຕ່າງເດີ້ ໂຕນີ້ນະ. ຊຸດຍິງຫັ້ນເບິ່ງຄືຈະໜາກວ່ານະ, ແລ້ວກໍໂຕນີ້ມັນແຮງ, ໂຕນີ້ແຮງສຸດແຫຼະ. ຖ້າເວົ້າເລື່ອງຄວາມແຮງນີ້ ໂຕນີ້ແຮງກວ່າໂຕແຟດເຕີກັບໂຕທັອບເອອີກ. ຊຸດຍິງຂອງ 42. ເຂົາຈະຂຽນວ່າ 42 42. ໂຕນີ້ເປັນໂຕລັອກໄກ, ໂຕລັອກໄກ ເຂົາຈະໄດ້ເຫັນ. ໂຕນີ້ບໍ່ແມ່ນປຸ່ມທີ່ເຮົາບີບເດີ້ ໂຕນີ້ນະ. ແລ້ວກໍໂຕນີ້ຈະເປັນໂຕ ອັນນ່າ ເຄັ່ງໂຕສະປຣິງຢູ່ໃນປືນນະ, ເຄັ່ງສະປຣິງໂຕນີ້. ໂຕນີ້ຈະຕ່າງເລີຍ, ຈະບໍ່ໄດ້ຄືກັບໂຕແຟດເຕີກັບໂຕທັອບເອໂຕນີ້ນະ. ຊຶ່ງຊຸດຍິງຄືວ່າຈະງາມກວ່າ ຈະຄັກກວ່າໂຕນີ້. ເຄື່ອງຫາກໍເຂົ້າໃໝ່ນະ, ເຂົ້າໃໝ່ ເຄື່ອງຫາກໍມາຮອດ ປະກອບຣີວິວໃຫ້ລູກຄ້າເບິ່ງ. ໂຕເຄື່ອງນີ້ພໍ່ຄ້າມີປາຍທາງໃຫ້ລູກຄ້າ ແລ້ວກໍມີຮັບປະກັນປືນໃຫ້ລູກຄ້ານະ, ຮັບປະກັນໂຕເລົາໃຫ້ 6 ເດືອນໃຫ້. ໂຕກ້ອງຫັ້ນຈະໃສ່ເປັນກ້ອງ BSA ໂຕນີ້ນະ, ກ້ອງ BSA ຂະໜາດຂອງກ້ອງເປັນ 4-14 ຄູນໃຫ້ 44 ເປັນກ້ອງໄໝຈ້ຳເດີ້, ກ້ອງໄໝຈ້ຳ. ແລ້ວກໍໂຕເລົາຫັ້ນຈະໃສ່ເປັນເລົາຄອດິກອນ, ເລົາ 12 ກຽວ ເປັນເລົາເບີ 2 ເດີ້, ເລົາມີຮັບປະກັນໃຫ້ລູກຄ້າ. ແລ້ວກໍໂຕເກັບສຽງຫັ້ນເປັນຂອງກິກເຕັກ, ໃສ່ເປັນຂອງກິກເຕັກ. ໂຕຖັງລົມມັນຈະໃສ່ເປັນຖັງຄາບອນນະ, ຖັງຄາບອນ 0.5 ເປັນໂຕໃຫຍ່ສຸດ. ສ່ວນວາວເປັນວາວປັບໃນ ແລ້ວກໍແລັບເປັນແລັບ 8 ແຫວນ. ເຄື່ອງນ້ຳໜັກເບົາໂຕນີ້ນະ, ນ້ຳໜັກເບົາຄືກັບໂຕ ອັນນ່າ ແຟດເຕີກັບໂຕທັອບເອຫັ້ນແຫຼະ. ເຄື່ອງນີ້ຈະຄ້າຍຄືກັບໂຕ ອັນນ່າ ແຟດເຕີ ທັອບເອ ແຕ່ວ່າຊຸດຍິງບໍ່ໄດ້ຄືກັນເດ້, ຊຸດຍິງນະ ຕ່າງກັນຫຼາຍ ຊຸດຍິງນະ ອັນຄົນລະແບບລະນີ້ນະ. 42 ໂຕນີ້ກໍ 42 ອອກໃໝ່ລ່າສຸດປີ 2026 ນະ. ໂຕໄທນີ້ຈະເປັນໄທຍາວ ແລ້ວໂຕນີ້ເຂົາເຈົ້າເຮັດແຕ່ໂຮງງານ ມັນຈະແມ່ນແຕ່ໂຕໄທຍາວ ໃສ່ໄທສັ້ນບໍ່ໄດ້ນະ. ແຕ່ວ່າໄທໂຕນີ້ເປັນໂຕອອກໃໝ່ ໄທນີ້. ໂຕ 42 ກໍສາມາດພັບໄດ້ດຶງໄດ້ເດ້ ພັບໄດ້ ເອົາ ພັບໄດ້ແຕ່ວ່າດຶງບໍ່ໄດ້. ໂຕໄທນີ້ພັບໄດ້ຄືກັບໂຕແຟດເຕີ ທັອບເອນະ. ຖ້າວ່າເວົ້າເລື່ອງຄວາມແຮງນີ້ ໂຕນີ້ຈະແຮງກວ່າໂຕ ອັນນ່າ ແຟດເຕີກັບໂຕທັອບເອເດີ້ ຄວາມແຮງນະ ໂຕນີ້ຈະແຮງກວ່າ. ໂຕນີ້ພໍ່ຄ້າບໍ່ໄດ້ຂາຍລາຄາແພງນະເນາະ, ລູກຄ້າສົນໃຈກໍຕິດຕໍ່ຫາທາງເບີວັອດແອັບໄດ້. ເຄື່ອງມີປາຍທາງ ແລ້ວກໍມີຮັບປະກັນເຄື່ອງໃຫ້. ບອກທີສອງ ມັນຈະເປັນໂຕ 42 ຄືກັນ ແຕ່ວ່າໂຕນີ້ຈະປ່ຽນເປັນແລັບ 24 ແຫວນ ໂຕນີ້ນະ ແລັບ 24 ແຫວນ. ໂຕນີ້ນະ ໃສ່ເປັນແລັບ 24 ແຫວນ, ກ້ອງກໍເປັນກ້ອງ BSA, ເລົາກໍ ກະບອກນີ້ກໍເປັນເລົາຄອດິກອນ 12 ກຽວ, ເລົາເບີ 2 ຍິງລູກປືນເບີ 2, ເກັບສຽງເປັນຂອງກິກເຕັກ, ແລ້ວກໍໂຕຖັງລົມຈະເປັນຖັງຄາບອນ, ແຕ່ວ່າໂຕແລັບນີ້ຈະອັບເກຣດເປັນ 24 ແຫວນ, ໂຕວາວນີ້ອັບເກຣດເປັນ 24 ແຫວນ. ຖ້າວ່າອັບເກຣດເປັນ 24 ແຫວນ ຄືກັບກະບອກທີສອງນີ້ ລາຄາຈະແພງກວ່າໜ້ອຍໜຶ່ງນະ, ແຕ່ວ່າກໍບໍ່ໄດ້ແພງຫຼາຍ ແພງກວ່າໜ້ອຍໜຶ່ງ. ໂຕນີ້ອັນໂຕແມັກໃສ່ລູກຫັ້ນ ໂຕ 42 ຫັ້ນຈະໃຫຍ່ກວ່າເດີ້, ຈະໃຫຍ່ກວ່າໂຕ MCK2 ຈະໃຫຍ່ຄືກັບໂຕ M3 ຫັ້ນແຫຼະ ໂຕນີ້ນະ. ແມັກໃສ່ລູກນີ້ໃສ່ໄດ້ 13 ລູກນີ້ 13 ລູກ. ໂຕອັນນ່າ MCK2 ແລ້ວກໍແຟດເຕີ ທັອບເອ ຕາຕິໂກນີ້ແມັກໃສ່ໄດ້ 11 ລູກ, ສ່ວນໂຕນີ້ໃສ່ໄດ້ 13 ລູກ ແມັກໃຫຍ່. ຖ້າວ່າລູກຄ້າມັກໂຕທີ່ມັນແຮງນີ້ ເລືອກໂຕ 42 ນີ້ບໍ່ຜິດຫວັງນະ. ແລ້ວກໍເຄື່ອງນີ້ ຖ້າວ່າໄດ້ໂຕນີ້ໄປ ໂອ້ ພໍ່ຄ້າຮັບປະກັນວ່າບໍ່ຜິດຫວັງ. ໄດ້ເຄື່ອງໄປ ຖ້າວ່າສູ້ໄດ້ລາຄານີ້ ໄດ້ໄປບໍ່ຜິດຫວັງ. ແລ້ວກໍຕົວນີ້ເປັນເຄື່ອງທີ່ທົນທານ ຕົວນີ້ນະ ຕົວ C2 ນະ ເປັນເຄື່ອງທີ່ທົນທານຫຼາຍ. ບັກງາມຕົວນີ້ນະ ຖ້າວ່າເວົ້າເລື່ອງງາມນີ້ ໂອ້ ຕົວ C2 ກັບເວັກເຕີນີ້ ຕົວທັອບເອັນ ບໍ່ໄດ້ແພ້ໃຜຕົວນີ້ນະ. ຕົວ C2 ນີ້ຄືວ່າຕາມທີ່ພໍ່ຄ້າເບິ່ງນະ ລູກຄ້າຫຼາຍຄົນເຂົາເຈົ້າກໍມັກຢູ່ຄືກັນ ຄືວ່າຈະງາມກວ່າຕົວອັນນະ MC ຕົວອັນນະເວັກເຕີກັບຕົວອັນນະ ຕົວທັອບເອັນນະ ຕົວນີ້ນະ. ແລ້ວກໍຕົວນີ້ນ້ຳໜັກປືນກໍບໍ່ໄດ້ຫຼາຍ ຕົວນີ້ເບົາຄືກັບຕົວເວັກເຕີທັອບເອັນ. ມີແຕ່ລູກຄ້າສົນໃຈຢາກສອບຖາມລາຍລະອຽດກໍມີແຕ່ຕິດຕໍ່ຫາພໍ່ຄ້າທາງເບີວັອດແອັບນະ. ຕົວ C2 ຈະມີແຕ່ສອງບອກເດີ ພໍ່ຄ້າສັ່ງມາໄດ້ແຕ່ສອງບອກ ບໍ່ມີຫຼາຍເຄື່ອງນະ ຢາກໄດ້ກໍບໍ່ມີ ຖ້າວ່າໝົດສອງກະບອກນີ້ນະ. ຕົວນີ້ເປັນໄຊແລັບ 24 ແຫວນ ສ່ວນຕົວນີ້ເປັນແລັບ 8 ແຫວນ ເປັນເຄື່ອງເດີມຈາກໂຮງງານ. ແຕ່ວ່າຕົວນີ້ລາຄາຈະຖືກກວ່າ ຕົວນີ້ລາຄາຈະແພງກວ່າ ແພງກວ່າ 500,000 ຕົວນີ້ນະ ລາຄາແພງກວ່າ 500,000. ມີແຕ່ຢາກໄດ້ແລ້ວກໍສອບຖາມພໍ່ຄ້າທາງວັອດແອັບໄດ້ ລາຍລະອຽດພໍ່ຄ້າຈະແຈ້ງທາງວັອດແອັບໃຫ້ເດີ. ລາຄາແມ່ນຫຍັງ ພໍ່ຄ້າຈະແຈ້ງທາງວັອດແອັບໃຫ້. ຮັບປະກັນວ່າເຄື່ອງຕົວນີ້ນີ້ພໍ່ຄ້າຂາຍຖືກແລ້ວ ມີແຕ່ ຖ້າວ່າບໍ່ເຊື່ອກໍຕິດຕໍ່ຫາພໍ່ຄ້າໂລດທາງວັອດແອັບນີ້ ແພງກວ່າບ່ອນອື່ນນະ ລາຄາຖືກກວ່າບ່ອນອື່ນນະ.